ຊ່ອງທີ່ໃຊ້ເລື່ອງເລົ່າ 97 ເປັນຊ່ອງເລົ່າເລື່ອງ ເລົ່ານິທານ ນິຍາຍສຽງ. ພູມໃຈສະເໜີ ນິທານພື້ນບ້ານ ເລື່ອງ ຄວາມຝັນກັບຄວາມເປັນຈິງ. ແຕ່ປາງກ່ອນເຫິງນານມາແລ້ວ, ປາງທີ່ຟ້າຍັງຢ່ອນເທິງດິນ, ປາງທີ່ພະຍາອິນພະຍາແຖນເພິ່ນເປັນຜູ້ປັ້ນຫຼໍ່ທັງຄົນ ແລະ ສັດ, ລວມໄປເຖິງພືດພັນທັນຍາຫານນານາຊະນິດບົນໂລກ ກໍລ້ວນແລ້ວແຕ່ແມ່ນເພິ່ນເປັນຜູ້ປັ້ນສ້າງຂຶ້ນມາທັງໝົດ. ຖ້າຫາກບໍ່ມີພະຍາແຖນເພິ່ນເປັນຜູ້ປັ້ນຫຼໍ່ ແລະ ສ້າງຂຶ້ນມາ, ຄົງບໍ່ມີສິ່ງຕ່າງໆຢູ່ບົນໂລກມະນຸດຂອງເຮົາແບບທຸກວັນນີ້ແທ້ແລ້ວ. ເມື່ອກ່ອນຕອນທີ່ໂລກເມືອງລຸ່ມເຮົາຍັງບໍ່ທັນມີສິ່ງທີ່ມີຊີວິດອາໄສຢູ່, ພະຍາແຖນເພິ່ນຈຶ່ງປັ້ນຫຼໍ່ ແລະ ສ້າງທຸກຢ່າງຂຶ້ນມາ, ແລ້ວເສກໃຫ້ສາມາດເຄື່ອນໄຫວໄປມາໄດ້. ຈາກນັ້ນເພິ່ນຈຶ່ງສົ່ງລົງມາອາໄສຢູ່ໂລກເມືອງລຸ່ມ ແລະ ເພິ່ນໄດ້ສັ່ງຄວາມເອົາໄວ້ວ່າ, ພວກສູທັງຫຼາຍຈົ່ງຟັງເອົາໄວ້, ຫຼັງຈາກລົງໄປເມືອງລຸ່ມແລ້ວ, ໃຫ້ພວກສູປຸກບ້ານແປງເຮືອນ, ເຮັດຮັງເຮັດຮູຢູ່ເດີ. ໃຫ້ສູດູທາງທຳມາຫາກິນ, ທາງໃຜທາງມັນ, ຢ່າໄດ້ບຽດບຽນເຊິ່ງກັນແລະກັນ. ໃຫ້ຫາກິນດ້ວຍຄວາມຊື່ສັດ, ຢ່າໄດ້ຄົດໂກງກັນ. ຂໍ້ທີ່ສຳຄັນແມ່ນ, ຖ້າຫາກໃຜຝັນອັນໃດກໍໃຫ້ໄດ້ເປັນຈິງດັ່ງຄວາມຝັນນັ້ນເດີ. ເມື່ອພະຍາແຖນສັ່ງແລ້ວ, ບັນດາສັດສາວາສິ່ງທັງຫຼາຍ ຕ່າງກໍພາກັນທະຍອຍລົງມາຍັງໂລກເມືອງລຸ່ມ, ແລ້ວກໍພາກັນທຳມາຫາກິນດ້ວຍຄວາມຊື່ສັດບໍລິສຸດ, ບໍ່ບຽດບຽນກັນ. ຄົນ ແລະ ສັດຕ່າງໆກໍຫາຢູ່ຫາກິນຕາມຊາດຕະຍານຂອງໃຜມັນ. ຄົນເຮົາກໍປຸກບ້ານແປງເຮືອນຢູ່, ສ່ວນນົກໜູປູຈີ່ກໍພາກັນເຮັດຮັງເຮັດຮູຢູ່ໃນດິນ ຫຼື ໂກນໄມ້. ຕອນນັ້ນພວກສັດທັງຫຼາຍກໍໄດ້ຢູ່ຮ່ວມກັນຢ່າງມີຄວາມສຸກ ແລະ ສະຫງົບດີ, ເພາະປະຕິບັດຕາມຄຳສັ່ງຂອງພະຍາແຖນຢ່າງເຄັ່ງຄັດ. ໃຜຝັນອັນໃດເມື່ອຕື່ນຂຶ້ນມາ ກໍຈະໄດ້ຕາມຄວາມຝັນນັ້ນໂລດ. ເຮັດໃຫ້ໂລກເມືອງລຸ່ມເຮົາມີແຕ່ຄວາມສຸກ, ອຸດົມສົມບູນໄປດ້ວຍພືດພັນທັນຍາຫານຕ່າງໆຢ່າງຫຼວງຫຼາຍ, ບໍ່ເຄີຍອຶດ, ບໍ່ເຄີຍຫິວ. ຄົນເຮົາກໍມີແຕ່ຄວາມຊື່ສັດຈິງໃຈອີ່ຫຼີ. ຄັນວ່າໄປນາ ກໍໄປເຮັດແຕ່ວຽກນາຈົນໝົດມື້ຈຶ່ງກັບ. ຄັນວ່າໄປໄຮ່ ກໍເຮັດແຕ່ວຽກໄຮ່ຈົນແລ້ວຈຶ່ງເມືອເຮືອນ. ຄັນວ່າໄປຫາປາ ກໍເອົາແຕ່ປາ, ເຫັນປູ, ເຫັນກົບ, ເຫັນຂຽດ ຫຼື ສິ່ງອື່ນໆຂວາງໜ້າກໍບໍ່ເອົາເດັດຂາດ. ຢູ່ມາມື້ໜຶ່ງ, ເສືອໂຄ່ງເຖົ້າຜູ້ຕາຟາງບໍ່ຄ່ອຍເຫັນຮຸ່ງໂຕໜຶ່ງ. ມັນອອກຊອກຫາອາຫານຕັ້ງແຕ່ເຊົ້າຈົນຄ່ຳ, ແຕ່ກໍບໍ່ໄດ້ກິນຫຍັງຈັກຢ່າງເລີຍ, ຍ້ອນຕາບໍ່ເຫັນຮຸ່ງ. ມັນອຶດຫິວແບບນັ້ນຢູ່ຫຼາຍມື້ຫຼາຍຄືນ. ເມື່ອເປັນແນວນັ້ນ, ເສືອໂຄ່ງກໍຫາວິທີເພື່ອຈະກິນຊີ້ນຄົນເປັນອາຫານ, ຈຶ່ງອອກອຸບາຍຕົວະວ່າໄດ້ຝັນກິນຄົນ, ແລ້ວກໍເຂົ້າໄປບອກກັບມະນຸດຜູ້ໜຶ່ງວ່າ, ເມື່ອຄືນນີ້ຂ້ອຍຝັນວ່າໄດ້ກິນຊີ້ນຂອງເຈົ້າຢ່າງແຊບນົວຫຼາຍ, ເຈົ້າຈົ່ງໃຫ້ຂ້ອຍກິນຕາມຄວາມຝັນນັ້ນຊະ. ເມື່ອຄົນໄດ້ຍິນແນວນັ້ນ ກໍຕົກໃຈຢ້ານຈົນຕົວສັ່ນ ແລະ ເວົ້າຂຶ້ນວ່າ, ໂອ້ຍ ເສືອເອີຍ, ເຈົ້າຄືຊ່າງຝັນເຫາະຮ້າຍແນວບໍ່ດີແບບນັ້ນແທ້. ມັນບໍ່ແມ່ນແນວແລ້ວຈັ່ງຊີ້ນະ. ຂ້ອຍບໍ່ຍອມໃຫ້ເຈົ້າກິນດອກ. ເຖິງຄົນຈະເວົ້າແນວໃດກໍຕາມ, ເສືອກໍຍັງຢືນຢັນວ່າຕົນເອງໄດ້ຝັນແບບນັ້ນແທ້ໆ ແລະ ຈະກິນໃຫ້ໄດ້. ທັງສອງຖຽງກັນໄປຖຽງກັນມາ, ໃຜກໍບໍ່ຍອມໃຜ. ເມື່ອເປັນແນວນັ້ນ, ຄົນຈຶ່ງເວົ້າຂຶ້ນວ່າ, ທ່ານເສືອຜູ້ສະຫງ່າງາມເອີຍ, ແນວໃດກໍຈະກິນແທ້ໆ, ກໍຂໍເລື່ອນໄປອີກ 7 ວັນກ່ອນ, ເພື່ອຂ້ານ້ອຍຈະໄດ້ໄປຄອບລູກຄອບເມຍ, ລາພໍ່ແມ່ພີ່ນ້ອງທັງໝົດສາກ່ອນ, ແລ້ວຈຶ່ງຄ່ອຍມາໃຫ້ທ່ານກິນຕາມຄວາມຝັນໄດ້ບໍ່? ເສືອກໍຕົກລົງເລື່ອນໃຫ້ຕາມທີ່ຄົນຮ້ອງຂໍ. ກ່ອນຈາກກັນ, ມັນໄດ້ເວົ້າຂຶ້ນວ່າ, ອີກ 7 ວັນຂ້ອຍຈະມາຖ້າກິນເຈົ້າຢູ່ບ່ອນເກົ່ານີ້ເດີ. ແລ້ວມັນກໍກະໂດດໜີຫາຍໄປ. ນັບຕັ້ງແຕ່ມື້ນັ້ນຜ່ານມາຈົນຮອດມື້ທີຫົກ, ຊາຍຄົນນັ້ນກໍບໍ່ຮູ້ຈະເຮັດຈັ່ງໃດດີ, ໄດ້ແຕ່ນັ່ງໂສກເສົ້າງ່ວມເຫງົາ, ບໍ່ຫຼັບບໍ່ນອນ, ບໍ່ກິນເຂົ້າກິນນ້ຳ, ຈົນຮ່າງກາຍຈ່ອຍຜອມ, ເພາະຄິດອຸກໃຈຢູ່ຕະຫຼອດເວລາວ່າ ແນວໃດມື້ອື່ນກູກໍຕ້ອງຕາຍ ກາຍເປັນອາຫານໃຫ້ເສືອແນ່ນອນ. ໃນຂະນະທີ່ກຳລັງນັ່ງເສົ້າຢູ່ນັ້ນ, ກໍມີຄັນຄາກໂຕໜຶ່ງຜ່ານມາເຫັນ ຈຶ່ງເອີ່ຍຖາມຂຶ້ນມາວ່າ, ທ່ານມະນຸດຜູ້ປະເສີດເອີຍ, ເປັນຫຍັງເຈົ້າຄືມານັ່ງໂສກເສົ້າງ່ວມເຫງົາຢູ່ແບບນີ້ແທ້? ຄົນກໍເລົ່າເລື່ອງລາວທັງໝົດໃຫ້ຟັງ. ເມື່ອຄັນຄາກຮູ້ແນວນັ້ນ ກໍເວົ້າອອກມາວ່າ, ຂ້ອຍຊິອາສາຊ່ວຍເຈົ້າເອງ, ອັນເລື່ອງສ່ຳນັ້ນຊື່ໆ ເຈົ້າບໍ່ຕ້ອງຄິດຍາກອີ່ຫຍັງດອກ. ເສືອມັນຝັນວ່າໄດ້ກິນຊີ້ນຄົນແມ່ນບໍ່? ມື້ອື່ນໄປພົບມັນກໍໃຫ້ເຈົ້າບອກມັນວ່າ ໄດ້ຝັນກິນຊີ້ນເສືອຄືກັນເດີ້. ຮຸ່ງເຊົ້າມາກໍຄົບວັນຖ້ວນເຈັດພໍດີ. ເສືອກໍມາຕາມນັດໝາຍ ແລະ ເວົ້າຂຶ້ນວ່າ, ເຈົ້າຈົ່ງມາເປັນອາຫານຂອງຂ້ອຍຕາມສັນຍາກັນໄວ້ນັ້ນດ້ວຍເທີ້ນ. ແລ້ວມັນກໍກຽມຈະກະໂດດຄຸບກິນຄົນດັ່ງທີ່ມັນຄາດເອົາໄວ້. ແຕ່ຄົນກໍເວົ້າສວນກັບໄປທັນທີວ່າ, ດຽວກ່ອນ, ດຽວກ່ອນທ່ານເອີຍ, ຢ່າຟ້າວກິນເທື່ອ. ເສືອກໍຢຸດຟັງແລ້ວຕອບກັບດ້ວຍຄວາມໂມໂຫຫິວວ່າ, ແມ່ນຫຍັງຂອງມຶງອີກ? ຕົກລົງມຶງຊິໃຫ້ກູກິນຕາມຄວາມຝັນຂອງກູແທ້ແມ່ນບໍ່ນີ້? ຊາຍຄົນນັ້ນກໍຕອບໄປວ່າ, ໃຈເຢັນໆ, ໃຈເຢັນໆ. ຂ້ອຍມີເລື່ອງຊິບອກວ່າ ມື້ຄືນນີ້ຂ້ອຍກໍຝັນວ່າໄດ້ກິນຊີ້ນເຈົ້າຄືກັນ. ໃຫ້ເຈົ້າຈົ່ງມາເປັນອາຫານຂອງຂ້ອຍຊະ. ເມື່ອເສືອໄດ້ຍິນແນວນັ້ນກໍຕົກໃຈແລ້ວຕອບໄປວ່າ, ແຕ່ຂ້ອຍຝັນກ່ອນເດ້ລະ, ເຈົ້າຈົ່ງໃຫ້ຂ້ອຍກິນກ່ອນ. ຄົນກໍຕອບວ່າ, ບໍ່ໄດ້, ຂ້ອຍຕ້ອງກິນເຈົ້າກ່ອນ. ທັງສອງຖຽງກັນໄປຖຽງກັນມາແບບນັ້ນຢູ່ດົນເຕີບ. ໃນຂະນະນັ້ນກໍມີຄັນຄາກໂຕໜຶ່ງກະໂດດຂຶ້ນມາ ແລ້ວເວົ້າວ່າ, ຢຸດກ່ອນ, ຢຸດກ່ອນ, ພວກທ່ານເອີຍ, ບໍ່ຕ້ອງຖຽງກັນ. ຂ້ອຍວ່າທາງທີ່ດີ ພວກເຮົາຄວນໄປໃຫ້ພະຍາແຖນເພິ່ນຕັດສິນຈະດີກວ່າ ວ່າໃຜຜິດໃຜຖືກກັນແທ້. ເສືອກັບຄົນກໍເຫັນດີຕາມທີ່ຄັນຄາກເວົ້າ, ຈຶ່ງພາກັນໄປພົບພະຍາແຖນ, ເຊິ່ງເປັນຜູ້ສ້າງຕັ້ງກົດລະບຽບນີ້ອອກມາ. ເມື່ອຂຶ້ນມາຮອດ, ພະຍາແຖນກໍຖາມວ່າ, ແມ່ນພວກສູມີເຫດຮ້ອນອັນໃດຈຶ່ງຂຶ້ນມາຫາກູ? ມີຫຍັງກໍຈົ່ງເລົ່າມາ. ເສືອເຖົ້າກໍຟ້າວເວົ້າຂຶ້ນວ່າ, ຂ້ານ້ອຍຝັນວ່າໄດ້ກິນຊີ້ນຄົນ, ແຕ່ມັນບໍ່ຍອມໃຫ້ກິນຕາມຄວາມຝັນ, ຈະເຮັດແນວໃດດີ? ຂໍໃຫ້ທ່ານຈົ່ງຕັດສິນໃຫ້ພວກເຮົາແດ່ທ້ອນ. ເມື່ອພະຍາແຖນໄດ້ຟັງກໍຮ້າຍໃສ່ຄົນວ່າ, ເປັນຫຍັງມຶງຄືບໍ່ໃຫ້ເສືອກິນຕາມຄວາມຝັນ? ມັນເປັນກົດຂອງກູຕັ້ງໄວ້ແລ້ວ, ມຶງຕ້ອງປະຕິບັດຕາມ. ຄົນກໍຕອບກັບໂດຍທັນທີ, ຂ້ານ້ອຍກໍຝັນວ່າໄດ້ກິນຊີ້ນເສືອຄືກັນເດ້ທ່ານເອີຍ, ແຕ່ມັນກໍບໍ່ຍອມໃຫ້ກິນເຊັ່ນກັນ, ຈະເຮັດຈັ່ງໃດລະ? ເມື່ອເປັນແນວນັ້ນ, ພະຍາແຖນກໍຖາມຕໍ່ໄປວ່າ, ແລ້ວແມ່ນໃຜເປັນຜູ້ຝັນກ່ອນຝັນລຸນ? ຈົ່ງບອກກູມາຕາມຄວາມຈິງ. ເສືອກໍຕອບວ່າຕົນເອງເປັນຜູ້ຝັນກ່ອນ. ດັ່ງນັ້ນ, ພະຍາແຖນກໍຕັດສິນໃຫ້ເສືອກິນຄົນຕາມລະບຽບທີ່ຕັ້ງເອົາໄວ້. ໃນຂະນະນັ້ນເອງ, ຄັນຄາກກໍເວົ້າດອດຂຶ້ນມາໃສ່ວ່າ, ຂໍກ່ອນ, ຂໍກ່ອນ, ທ່ານພະຍາຜູ້ປະເສີດເອີຍ, ກ່ອນຈະຕັດສິນໃຫ້ເສືອກິນຄົນນັ້ນ, ຂ້ານ້ອຍກໍມີແນວມາບອກທ່ານເຊັ່ນກັນ. ພະຍາແຖນກໍຕອບວ່າ, ເອີ, ເອີ, ມຶງມີຫຍັງຈົ່ງຮີບຟ້າວບອກກູມາ. ຄັນຄາກກໍເວົ້າວ່າ, ຂ້ານ້ອຍຝັນກ່ອນເສືອຕັ້ງສາມມື້. ຝັນວ່າໄດ້ກິນຕັບກິນໄຕ, ກິນເຄື່ອງໃນໃສ່ພຸງຂອງພະຍາແຖນຜູ້ປະເສີດນີ້ແລ້ວ, ຂໍໃຫ້ທ່ານອະນຸຍາດໃຫ້ຂ້ານ້ອຍໄດ້ກິນຕາມຄວາມຝັນນັ້ນກ່ອນຈະໄດ້ບໍ່? ແລ້ວຄ່ອຍໃຫ້ເສືອກິນຄົນຕາມຫຼັງ. ເມື່ອພະຍາແຖນໄດ້ຟັງຄັນຄາກເວົ້າແນວນັ້ນກໍຕົກສະເຫງົ້ຢູ່ຄາວໜຶ່ງ, ຄິດຢູ່ດົນເຕີບ, ແລ້ວກໍເວົ້າຂຶ້ນວ່າ, ເອີ, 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 ຢ່າສາ, ໃຫ້ມັນແລ້ວກັນໄປສາ. ເລື່ອງນີ້ກູຊິຖືວ່າມັນບໍ່ເຄີຍເກີດຂຶ້ນກໍແລ້ວກັນ. ກູຈະອອກກົດໃຫ້ສູໃໝ່, ນັບຕັ້ງແຕ່ມື້ນີ້ເປັນຕົ້ນໄປ, ໃຜຝັນອັນໃດກໍຢ່າໃຫ້ໄດ້ສົມດັ່ງຫວັງ. ຝັນແລ້ວກໍໃຫ້ມັນແລ້ວໄປ, ໃຫ້ເປັນພຽງຄວາມຝັນນັ້ນກໍພໍ, ຢ່າໃຫ້ມັນເປັນຈິງ. ໃຜຢາກເຮັດຫຍັງກໍເຮັດຕາມຄວາມພໍໃຈຂອງສູສາ. ມີບັນຫາກໍຢ່າໄດ້ມາລົບກວນກູອີກ. ພວກສູຈົ່ງລົງໄປດຽວນີ້, ກູຈະພັກຜ່ອນ. ເວົ້າແລ້ວພະຍາແຖນກໍໜີຫາຍໄປ. ນັບຕັ້ງແຕ່ນັ້ນມາ, ໃຜຝັນອັນໃດກໍບໍ່ໄດ້ຕາມຄວາມຝັນຈັກຢ່າງຄືດັ່ງແຕ່ກ່ອນ ແລະ ສັດສາວາສິ່ງທັງຫຼາຍກໍມີແຕ່ບຽດບຽນເຊິ່ງກັນແລະກັນ. ສັດໃຫຍ່ກໍກິນສັດນ້ອຍ, ໂຕໃດແຂງແຮງກວ່າກໍເອົາຊະນະໂຕທີ່ອ່ອນແອ. ຜູ້ຄົນກໍໂລບມາກໂລພາ, ຫາເລາະບັງບຽດ, ມັກເອົາລັດເອົາປຽບ, ຕໍ່ສູ້ກັນທັງຄົນແລະສັດ. ໃຜດີໃຜໄດ້, ວ່າໄປໄຮ່ກໍຊວດລວດໄປຮອດນາ, ວ່າໄປຫາປາກໍຊວດລວດໄປເກັບຜັກຫັກໜໍ່. ຍັງບໍ່ພໍ, ເຫັນສັດໂຕໃດຂວາງໜ້າກໍຈັບມາກິນຈົນລຽບບໍ່ໃຫ້ເຫຼືອ. ໄປຊອກລ່າເນື້ອໃຫ້ໄດ້ພໍຢູ່ພໍກິນ ກໍເອົາຈົນວ່າມຸດວ່າມ້ວຍ, ປາກບໍ່ເຄີຍຕົງກັບໃຈ, ບໍ່ມີຄວາມຊື່ສັດຄືດັ່ງແຕ່ກ່ອນຈົນເຖິງທຸກວັນນີ້. ນິທານເລື່ອງນີ້ເປັນຄະຕິເຕືອນໃຈໃຫ້ຄົນທັງຫຼາຍ, ຕັ້ງແຕ່ປູ່ຍ່າຕາຍາຍຈົນຮອດຊົ່ວລູກຊົ່ວຫຼານ, ໃຫ້ມີຄວາມຊື່ສັດບໍລິສຸດ, ບໍ່ຄົດໂກງ ຫຼື ບຽດບຽນຄົນອື່ນ, ຈົ່ງຢູ່ຮ່ວມກັນດ້ວຍຄວາມຈິງໃຈ. ໂລກຂອງເຮົາຈຶ່ງໜ້າຢູ່ ແລະ ສະຫງົບສຸກແທ້ແລ້ວທ່ານເອີຍ. ເປັນຈັ່ງໃດແດ່ທ່ານຜູ້ຊົມ? ຖ້າມັກກໍຢ່າລືມກົດໄລ, ຖ້າຖືກໃຈກໍຢ່າລືມກົດຕິດຕາມ ເພື່ອເປັນກຳລັງໃຈໃຫ້ທີມງານຊ່ອງວິໄສເລື່ອງເລົ່າ 97 ແດ່ເດີ. ແລ້ວພົບກັນໃໝ່ໃນເລື່ອງຕໍ່ໄປ. ສະບາຍດີ.